ເນາະ ນ້ຳຂອງເນາະ ພໍ່ແມ່ພີ່ນ້ອງ. ຖືວ່າມຸມນີ້ແມ່ນຢູ່ທີ່ສົ້ນໂຮງແຮມແລນມາກເນາະ ຖືວ່າເຂດດອນຈັນ. ຈາກກໍລະນີທີ່ວ່າມີຝົນຕົກຕິດຕໍ່ກັນເປັນເວລາ 3-4 ວັນລຽນຕິດເນາະ ກໍຖືວ່າເຮົາມາເບິ່ງສະພາບຕົວຈິງ ນ້ຳຂອງກໍຖືວ່າເພີ່ມປະລິມານຂຶ້ນເນາະ ກໍຖືວ່າສູງຂຶ້ນໃນບາງຈຸດບາງບ່ອນ ບາງພື້ນທີ່ທີ່ວ່າແຂວງທີ່ວ່າຕັ້ງຢູ່ລຽບສາຍນ້ຳຂອງ ກໍມີປະລິມານນ້ຳສູງຂຶ້ນເນາະ. ຖືວ່າຢູ່ນະຄອນຫຼວງວຽງຈັນເຮົາກໍດີຢ່າງໜຶ່ງ ເພາະວ່າເນື່ອງຈາກວ່າເພິ່ນກໍມີຕາຝັ່ງເຈື່ອນເນາະ ເພິ່ນກໍສ້າງຕາຝັ່ງເຈື່ອນ ກໍຖືວ່າໂຄງການຕາຝັ່ງເຈື່ອນນີ້ກໍດີຢ່າງໜຶ່ງ ເພາະວ່າໃນການປ້ອງກັນເຂດນ້ຳແດນດິນ ແລະກໍປ້ອງກັນການຖ້ວມໄຫຼຂອງນ້ຳ ການເຊາະເຈື່ອນຂອງນ້ຳເນາະ. ຖືວ່າແຕ່ລະປີ ແຕ່ລະໄລຍະ ນ້ຳມີການປ່ຽນທິດທາງເນາະ ມີການເຊາະເຈື່ອນຕ່າງໆ ໂຄງການຕາຝັ່ງເຈື່ອນກໍປ້ອງກັນການນ້ຳຖ້ວມໄດ້. ມື້ນີ້ຖືວ່າເປັນມື້ທີສີ່ ຫຼັງຈາກຝົນຕົກມາສາມມື້ລຽນຕິດ ມື້ນີ້ມື້ທີສີ່ ກໍຖືວ່າຝົນຢາກຄ່ອຍຢາກເຊົາແລ້ວເນາະ. ທາງທີມງານເຮົາກໍມີໂອກາດໄດ້ອອກມາທາງນອກ ເກັບພາບບັນຍາກາດນ້ຳຂອງ. ຈຸດທີ່ຂ້າພະເຈົ້າຢືນນີ້ກໍຄືດອນຈັນເນາະ ຖືວ່າສົ້ນໂຮງແຮມແລນມາກດອນຈັນ. ນີ້ກໍຄືສະພາບບັນຍາກາດໂດຍລວມທີ່ຈະນຳພາທ່ານມາເບິ່ງເຖິງບັນຍາກາດຂອງແມ່ນ້ຳຂອງເນາະ ທີ່ເຂດດອນຈັນ. ບໍ່ພຽງແຕ່ຈຸດນີ້ ເຮົາກໍຍັງຈະນຳພາທ່ານໄປເບິ່ງໃນຫຼາຍໆຈຸດ ບໍ່ວ່າຢູ່ເຂດຈອມແຈ້ງ ເຂດພັນໝັ້ນ ຫຼືວ່າໃນຫຼາຍໆຈຸດເນາະ ທີ່ວ່າລຽບໂຄງການສ້າງຕາຝັ່ງເຈື່ອນຢູ່ໃນນະຄອນຫຼວງວຽງຈັນ. ເອົາ ເຮົາຈະນຳພາທ່ານໄປເບິ່ງໃນຫຼາຍໆຈຸດພ້ອມກັນ. ຈຸດນີ້ກໍເປັນທ່າເຮືອຫຼັກ 4 ເນາະ ເປັນຈຸດທີ່ທ່າເຮືອຫຼັກ 4. ຕອນນີ້ເຮົາກໍມາຮອດຢູ່ຈຸດທ່າເຮືອຫຼັກ 4 ກໍຖືວ່າພາບທາງໜ້າກໍເປັນທ່າເຮືອເກົ່າເນາະ ເປັນທ່າເຮືອຫຼັກ 4 ເປັນທ່າບັກຫຼັກ 4. ພຸ້ນສຸດໆສາຍຫູສາຍຕາເຮົາກໍຈະເຫັນໂຮງແຮມດອນຈັນ ແລ້ວກະອາຄານຂອງໂຮງໝໍມະໂຫສົດເນາະ ກໍຖືວ່າເປັນບ່ອນໂຄ້ງດອນຈັນຈຸດນັ້ນ. ເຮົາຈະກວາດເບິ່ງພາບໂດຍລວມ. ຈຸດນີ້ກໍເປັນຈຸດຫຼັກ 4 ກໍຖືວ່າເຮົາຈະເຫັນວິວນ້ຳຂອງເນາະ ກໍຖືວ່າປະລິມານຫຼາຍຂຶ້ນ ຊຶ່ງເດືອນນີ້ກໍຖືວ່າເປັນເດືອນກໍລະກົດ ເດືອນສິງຫາ ກັນຍາ ກໍປະລິມານນ້ຳກໍຈະເພີ່ມຂຶ້ນສູງ. ພາກຂອງເບື້ອງນັ້ນເຮົາກໍຈະເຫັນຕາຝັ່ງເຈື່ອນເນາະ ເຮົາຈະເຫັນການກໍ່ສ້າງຕາຝັ່ງເຈື່ອນຂອງເບື້ອງໄທ. ສຳລັບໂຄງການຕາຝັ່ງເຈື່ອນເບື້ອງນະຄອນຫຼວງວຽງຈັນເຮົາ ໄລຍະ 2 ກໍຖືວ່າຈຸດນີ້ກໍຖືວ່າສຳເລັດສົມບູນແລ້ວເນາະ ກໍຖືວ່າເພິ່ນກໍມອບຮັບເປັນທາງການເມື່ອບໍ່ດົນມານີ້ ແລ້ວກໍກາຍເປັນແລນມາກແຫ່ງໃໝ່ໃນການອອກກຳລັງກາຍ ໃນການທ່ອງທ່ຽວຂອງຜູ້ຄົນ ໃນການມາອອກກຳລັງກາຍ ມາຍ່າງຫຼິ້ນ ມາຊົມວິວທິວທັດນ້ຳຂອງໃນຍາມແລງເນາະ ກໍຖືວ່າເປັນຈຸດທີ່ວ່າອອກກຳລັງກາຍ ຫຼືວ່າເປັນຈຸດທ່ອງທ່ຽວອີກແຫ່ງໜຶ່ງຢູ່ໃນນະຄອນຫຼວງວຽງຈັນ ທີ່ວ່າຜູ້ຄົນກຳລັງໄດ້ຮັບຄວາມນິຍົມຊົມຊອບ ແລ້ວກໍມັກມາທ່ຽວເບິ່ງຕາເວັນຕົກດິນໃນຍາມແລງເນາະ. ເຮົາກໍຈະເດີນທາງໄປໃນຫຼາຍໆຈຸດ ເພື່ອເກັບເອົາພາບໃຫ້ທ່ານໄດ້ເບິ່ງໄດ້ຊົມ. ຈຸດນີ້ກໍເປັນຈຸດເຂດຈອມແຈ້ງເນາະ ກໍຖືວ່າຕາຝັ່ງເຈື່ອນທາງໜ້າກໍຄືເປັນລານທີ່ວ່າໄວ້ສຳລັບເບິ່ງຊົມການຊ່ວງເຮືອຈອມແຈ້ງເນາະ ກໍຖືວ່າຈຸດນີ້ເພິ່ນກໍຈະເຮັດເປັນບ່ອນຊ່ວງເຮືອຈອມແຈ້ງເນາະ. ນີ້ກໍຄືພາບບັນຍາກາດໂດຍລວມໃນຈຸດເຂດຈອມແຈ້ງ. ທີ່ຜ່ານມາບາງຢ່າງແມ່ນເຮົາຢູ່ທີ່ຈຸດທ່າເຮືອຫຼັກ 4 ເນາະ ກໍເຂດບ້ານພັນໝັ້ນ ເມືອງສີສັດຕະນາກ. ຕອນນີ້ເຮົາກໍມາຮອດຈຸດຈອມແຈ້ງ ກໍຖືວ່າຈະເຫັນພາບບັນຍາກາດໂດຍລວມຂອງເສັ້ນທາງແຄມຂອງ ແລະກໍສາຍນ້ຳຂອງ. ກໍຖືວ່າລະດັບນ້ຳຂອງໃນໄລຍະນີ້ກໍຍັງຢູ່ລະດັບທີ່ຕ່ຳເນາະ ກໍຖືວ່າບໍ່ທັນນອງ ບໍ່ທັນເອີ້ນວ່າລະດັບນ້ຳຂອງຂຶ້ນ. ຖືວ່າຢູ່ໃນລະດັບປົກກະຕິ. ໃນແຕ່ລະປີເຂດນີ້ກໍຈະນ້ຳຂຶ້ນສູງເນາະ ແລ້ວກະບາງຈຸດບາງນັ້ນ ພຸ້ນ ທີມງານເຮົາກໍຈະໄປຮອດພຸ້ນ ພຸ້ນ ພຸ້ນ ບ່ອນໂຄ້ງຕົວນັ້ນພຸ້ນ ເຂດບໍ່ໂອ ເຂດຫາດຊາຍຟອງ. ໂອ້ ຖືວ່າຈຸດນີ້ລານເພິ່ນສ້າງກວ້າງ ເຮັດເປັນລານໄວ້ເຮັດກິດຈະກຳເນາະ. ທາງດ້ານໜ້ານີ້ກໍເປັນປ້າຍໂຄງການເນາະ ເພິ່ນວ່າໂຄງການຕາຝັ່ງເຈື່ອນ ແລະ ພັດທະນາແຄມຂອງໄລຍະ 2 ນະຄອນຫຼວງວຽງຈັນ ກໍຖືວ່າເປັນໂຄງການທີ່ວ່າລັດຖະບານລາວຮ່ວມກັບລັດຖະບານເກົາຫຼີເນາະ ເອີ້ນວ່າເກົາຫຼີໃຕ້. ຖືວ່າໂຕນີ້ເປັນປ້າຍໂຄງການເພິ່ນ ເພິ່ນກໍສ້າງມ້ຽນໃນຈຸດນີ້ ຄືວ່າຈຸດຈອມແຈ້ງເນາະ ຄືວ່າຈຸດນີ້ ຫຼືວ່າລານໂຕນີ້ກໍຖືວ່າຈະໃຊ້ໃນການຈັດກິດຈະກຳ ຫຼືວ່າເປັນບູດກຳມະການ ເມື່ອມີການຊ່ວງເຮືອຈອມແຈ້ງ ກ່ອນຊ່ວງເຮືອອອກພັນສາທ່າວັດຈັນເນາະ ເພິ່ນກໍຈະມີການຊ່ວງເຮືອ. ຖືວ່າບັນຍາກາດປີນີ້ກໍຈະມີຄວາມຄຶກຄື້ນ ແລະ ກໍໂສມໜ້າໃໝ່ເນາະ ເນື່ອງຈາກວ່າການພັດທະນາແຄມຂອງນີ້ກໍຖືວ່າສຳເລັດເສັດສິ້ນໃນຈຸດນີ້. ວ່າປີກາຍນີ້ທີມງານເຮົາກໍໄດ້ນຳພາບບັນຍາກາດໂດຍລວມ ກໍຖືວ່າເສັ້ນທາງເພິ່ນກໍບໍ່ທັນປູຢາງປູຫຍັງເທື່ອ ກໍຖືວ່າໄປມາຫຍຸ້ງຍາກ ຍາມຝົນກໍມີຕົມມີຫຍັງ. ຖືວ່າມາປີນີ້ກໍຕາຝັ່ງເຈື່ອນເພິ່ນກໍສ້າງສຳເລັດເນາະ ຄືວ່າລານໂຕນີ້ກໍເປັນລານກວ້າງ ແລ້ວກໍມີລະບຽງ ມີຮາວກັ້ນ. ຖືວ່າໃນຕອນຄ່ຳຍາມແລງຂອງແຕ່ລະມື້ ຈຸດນີ້ ສະຖານທີ່ນີ້ກໍກາຍເປັນແຫຼ່ງທ່ອງທ່ຽວ ແຫຼ່ງພັກຜ່ອນຂອງຜູ້ຄົນຊາວນະຄອນຫຼວງ ແລະ ກໍໃນຂອບເຂດນີ້. ເອົາ ເຮົາມາເບິ່ງລາຍລະອຽດກ່ຽວກັບໂຄງການນີ້ເນາະ ເພິ່ນວ່າ ໂຄງການຕາຝັ່ງເຈື່ອນ ແລະ ພັດທະນາແຄມຂອງໄລຍະ 2 ຢູ່ທີ່ນະຄອນຫຼວງວຽງຈັນ. ໜ້າວຽກຫຼັກກໍຄືວຽກໂຄງການກໍ່ສ້າງປ້ອງກັນຕາຝັ່ງນີ້ ເພິ່ນວ່າກະ 9 ຫຼັກ 9.3 ກິໂລແມັດ ຫຼືວ່າເກືອບ 10 ກວ່າຫຼັກພຸ້ນແຫຼະ. ໃນນີ້ກໍມີການສ້າງເປັນສວນສາທາລະນະແດ່ ສ້າງເສັ້ນທາງແຄມຂອງ ເສັ້ນທາງໃນຂອງນີ້ກະມີຄວາມຍາວເຖິງ 4.4 ກິໂລແມັດພຸ້ນນະ. ແຫຼ່ງທຶນກໍຄືທຶນກູ້ຢືມຈາກ EDCF ທະນາຄານນຳເຂົ້າ ແລະ ສົ່ງອອກຂອງສາທາລະນະລັດເກົາຫຼີເນາະ ຖືວ່າເປັນເກົາຫຼີໃຕ້. ມູນຄ່າໂຄງການ ແລະ ກໍການວ່າຈ້າງທີ່ປຶກສາຕ່າງໆ ຢູ່ທີ່ 57 ລ້ານ 6 ແສນກວ່າໂດລາສະຫະລັດເນາະ. ຖືວ່າເປັນລາຍລະອຽດຂອງໂຄງການ. ໃນນັ້ນກໍລັດຖະບານເຮົາກໍມີການສົມທົບທຶນເນາະ ສົມທົບທຶນໃນໂຄງການນີ້ກໍ 9 ລ້ານ 9 ແສນ 57 ພັນໂດລາພຸ້ນນະ. ໄລຍະຂອງໂຄງການໄດ້ດຳເນີນມາຕັ້ງແຕ່ປີ 2019 ຕັ້ງແຕ່ປີ 2019 ເດືອນມີນາ 2019 ຈົນເຖິງເດືອນກໍລະກົດ 2026 ກໍຖືວ່າສຳເລັດສົມບູນ ແລ້ວກໍມີການມອບຢ່າງເປັນທາງການເນາະ. ນີ້ກໍຖືວ່າລາຍລະອຽດຂອງໂຄງການທັງໝົດນະ ກໍຖືວ່າສວຍງາມເນາະ. ກໍເຫັນການປ່ຽນແປງ ເຫັນການພັດທະນາຂຶ້ນໄປເລື້ອຍໆ ແລະ ກໍບໍ່ພຽງແຕ່ຢູ່ໃນຈຸດນີ້ເດ້ ພໍ່ແມ່ພີ່ນ້ອງ ອັນຢູ່ເຂດຊາຍຟອງ ຊາຍຟອງໃຕ້ເນາະ ຊາຍຟອງໃຕ້ພຸ້ນ ທີ່ເຫັນພຸ້ນ ເພິ່ນກຳລັງທຳການໂຄງການກໍ່ສ້າງຄືກັນ ກໍເປັນອີກໄລຍະໜຶ່ງເນາະ ຖືວ່າເປັນອີກໄລຍະໜຶ່ງ ກໍບໍ່ທັນຕໍ່ຊ່ວງກັນບ່ອນນັ້ນ ອາດຊິເປັນໄລຍະ 3 ບໍ ຫຼືຫຍັງ ເຮົາກໍບໍ່ທັນຮູ້ລາຍລະອຽດຂອງໂຄງການ ແຕ່ບາງຈຸດບາງບ່ອນເພິ່ນກໍເລີ່ມສ້າງຕາຝັ່ງເຈື່ອນໄປແລ້ວ ປູຄອນກຣີດໄປແລ້ວ ແຕ່ບາງຈຸດບາງບ່ອນກຳລັງຖົມດິນ ຫຼືວ່າປັບໜ້າດິນຢູ່. ເອົາ ເຮົາກໍຈະໄປອີກຫຼາຍຈຸດເນາະ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນ. ເອົາ ພາບທີ່ທ່ານເຫັນທາງດ້ານໜ້າກໍແມ່ນພໍ່ແມ່ປະຊາຊົນເພິ່ນອອກໄປຫາປາເນາະ ຖືວ່າຢູ່ກາງລຳນ້ຳຂອງເນາະ ຢູ່ກາງນ້ຳຂອງເນາະຕອນນີ້. ກໍຂີ່ເຮືອອອກໄປຫາປາ. ຖືວ່າປາມີຫຼາຍເນາະຊ່ວງນີ້ ເພາະປາຂຶ້ນ ປານ້ຳຂອງກໍຖືວ່າມີຫຼາຍຊະນິດຫຼາຍສາຍພັນ. ຖືວ່ານ້ຳຂອງກະໄຫຼແຮງສົມຄວນ. ເອົາ ມາແຄມຂອງຄັ້ງນີ້ ເຮົາກໍມາເຫັນເຮືອນລາວເນາະ ເຮືອນຊົງລາວ. ຖືວ່າເຮືອນຫຼັງນີ້ກະເຮັດດ້ວຍໄມ້ເນາະ ຖືວ່າ ໂອ້ ງາມຫຼາຍ ເຮັດດ້ວຍໄມ້ລ້ວນໆເລີຍ ຖືວ່າສວຍງາມຫຼາຍເຮືອນຫຼັງນີ້. ທາດ້ວຍສີປາເກ້ ມຸງດ້ວຍກະເບື້ອງໄມ້ ຖືວ່າເປັນເຮືອນທີ່ວ່າໄດ້ວິວທິວທັດເນາະ ກໍຖືວ່າຢູ່ແຄມນ້ຳຂອງເລີຍ. ໃຊ້ເປັນເຮືອນສຳລັບພັກຜ່ອນ. ເລາະມາເຂດນີ້ເຮົາກໍຈະເຫັນເຮືອນງາມໆຫຼາຍຫຼັງເນາະ ທີ່ວ່າຕັ້ງຢູ່ແຄມນ້ຳຂອງເນາະ ເອີ້ນວ່າເຂດສີຖານໃຕ້. ກໍຖືວ່າມີເຮືອນຊົງລາວຫຼາຍຫຼັງເນາະ ກໍຖືວ່າມີຄວາມສວຍງາມຫຼາຍ. ເອົາ ມາຮອດຈຸດນີ້ກໍຖືວ່າເປັນຈຸດສິ້ນສຸດຂອງໂຄງການເນາະ ກໍຖືວ່າໄປຮອດແຕ່ຈຸດນີ້ເນາະ ຖືວ່າໄປນີ້ກໍບໍ່ໄດ້ ເພາະວ່າມັນຈະເປັນປາກນ້ຳ ປາກຮ່ອງເຂົ້າໄປ. ພາກເບື້ອງນັ້ນກໍເປັນອີກໜຶ່ງໂຄງການເນາະ ກໍເປັນໂຄງການຕາຝັ່ງເຈື່ອນນີ້ແຫຼະ ຫາກໍເປັນໄລຍະໜຶ່ງອີກ. ຊຶ່ງເບື້ອງນັ້ນກໍທຳການກໍ່ສ້າງກໍໃກ້ສຳເລັດເນາະ ບາງຈຸດກໍພວມດຳເນີນການຢູ່. ດຽວມື້ໜ້າ EP ໜ້າ ເຮົາຈະໄປອັບເດດຈຸດເບື້ອງນັ້ນຕື່ມ. ສຳລັບ EP ນີ້ເຮົາກໍຈະອັບເດດ ຫຼືວ່ານຳພາທ່ານມາຮູ້ຈັກພຽງແຕ່ໂຊນເບື້ອງຈອມແຈ້ງເນາະ ອັນນັ້ນກໍຄືໂຄງການຕາຝັ່ງເຈື່ອນ ແລະ ພັດທະນາແຄມຂອງໄລຍະ 2 ຢູ່ໃນນະຄອນຫຼວງວຽງຈັນເນາະ. ກໍຖືວ່າລາຍລະອຽດ ເຮົາກໍໄດ້ລາຍງານໃຫ້ທ່ານຮັບຮູ້ຮັບຊາບເມື່ອທີ່ຜ່ານມາ. ຂອບໃຈ FC ຂອບໃຈພໍ່ແມ່ພີ່ນ້ອງທຸກໆຄົນທີ່ຕິດຕາມ. ຄອຍລຸ້ນ ຄອຍຕິດຕາມ EP ຕໍ່ໄປວ່າຈະມີຄລິບໃດທີ່ໜ້າສົນໃຈ ມີສະຖານທີ່ໃດທີ່ເຮົາຈະນຳມາໃຫ້ທ່ານຜູ້ຊົມໄດ້ເບິ່ງ.